ເປັນເທົ່າໃດ? ກ້ອນ 5000 40 ກ້ອນບໍ່? 40 ກ້ອນ ກະຫ້າສີ່ 20 200000 ແລະ ຫີນນີ້ 300000 ເນາະ. ແມ່ນ. 300000 ໃສ່ 400000 ເປັນ 700000 ບໍ່ແມ່ນ. ຫຶ? 200000 ດິນບລັອກຫັ້ນເນາະ. 200000 ໃສ່ 300000 ເປັນ 500000 ແມ່ນ. ແລະປູນນີ້ເດ້? ປູນນີ້ 420000. 420,000 ແມ່ນ. 420,000 ໄປໃສ່ກັບ 500000 500000 ເປັນ 920,000 ເປັນ 920,000 ພີ່ນ້ອງເອີຍ ລວມໝົດ 920,000 ເນາະ. ລວມໝົດເດ້ເອື້ອຍ ໃສ່ສະຕິງອີກ ເປັນ 950,000 ເປັນ 950,000 ກ່ຽວກັບລົມໄຮຊອດ 10 ຊີ້ເນາະ. 950,000 ເກືອບຮອດລະ ພີ່ນ້ອງເອີຍ. ແມ່ນ. ກາບສະຫວັດດີ ແລະ ສະບາຍດີ ບໍ່ວ່າ FC ຝັ່ງໄທ ແລະ ຝັ່ງລາວ ບໍ່ວ່າພໍ່ໆແມ່ໆຢູ່ເມືອງນອກເມືອງນາ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວສັນຍາເຊັ່ນເກົ່າເຊັ່ນເຄີຍອີກແລ້ວ ພີ່ນ້ອງເອີຍ. ກະຄືຕອນນີ້ບ່າວສັນຍາກະຊິໄດ້ໄປເອົາຫີນຊາຍກັບອ້າຍແກ້ວ ພີ່ນ້ອງເນາະ ເພາະວ່າເຮົາຊິໄປເອົາຫີນຊາຍນີ້ມາເທໜ້າທໍ່ ພີ່ນ້ອງເນາະ ແລ້ວກະຊາຍນີ້ເຮົາກະຊິມາກໍ່ ແລ້ວກະມາໂອບເນາະ ເຮົາກະຊິຊື້ທັງດິນບລັອກເລີຍ ພີ່ນ້ອງເນາະ. ແຕ່ວ່າເຮົາຊິເອົາລົດໄຖອ້າຍແກ້ວໄປ ພີ່ນ້ອງເນາະ ໄປກັບອ້າຍແກ້ວ ແລ້ວກະນ້ອງເບີຍ ສາມຄົນ ພີ່ນ້ອງເອີຍ. ມາ ພີ່ນ້ອງ ມາຊື້ອັນຫີນກະປູນແລ້ວເນາະ ບັດນີ້. ຈົ່ມຂຶ້ນບັດນີ້ ຖັງໜຶ່ງອັນນີ້ ຈົ່ມຂຶ້ນເລີຍ. ຈົ່ມຂຶ້ນເລີຍ. ດຽວເອົາສາມຖັງ ມັນກະເຕັມແລ້ວກະສອບເຮົາ. ເຮົາຊິເອົາຫົກຖັງກ່ອນເບີຍ ເອົາຫົກຖັງ ພີ່ນ້ອງເອີຍ. ແລ້ວກະເຮົາກະຊິຊື້ອັນນັ້ນອີກ ດິນບລັອກອີກ. ດິນບລັອກກ້ອນເທົ່າໃດແມ່? ດິນບລັອກກ້ອນເທົ່າໃດ? ຂຶ້ນເອງອີກ ກ້ອນ 5000. ຊິເອົາດິນບລັອກນະ ພີ່ນ້ອງເອີຍ. ຈະໄດ້ນ້ອງເວີຍ ເດ້ ໄດ້ສອງຖັງແລ້ວ ຍັງຢູ່ອັນສີ່ບາດນີ້ ພີ່ນ້ອງເອີຍ. ໃຫ້ແກ້ວກັບນ້ອງເບີຍເນາະ. ທີແລກວ່າຊິໃສ່ລົດຈັກ ລືມວ່າໄອ້ແກ້ວມີລົດໄຖ. ນີ້ ອັນນີ້ຈະເປັນໂຮງງານ ພີ່ນ້ອງເນາະ ໂຮງງານຜະລິດດິນບລັອກເນາະ. ດິນບລັອກເອົາໝົດນີ້ກະໄດ້ບໍ່ແມ່? ເອົາໂຕນີ້ກະໄດ້ບໍ່ດິນບລັອກ? ໂອ້ ຫຼັງຈາກນັ້ນເຮົາກະຊິຊື້ດິນບລັອກເລີຍ ພີ່ນ້ອງເອີຍ. ຫຼັງຈາກມາຮອດມື້ນີ້ ເຮົາກະເລັ່ງງານກະວ່າແມ່ນ ພີ່ນ້ອງ ເລັ່ງເລີຍໂລດເນາະ ຢາກໃຫ້ມັນສຳເລັດເສັດສິ້ນ. ໃຫ້ແບບນີ້ລົງໄປຕັກເອົາຢູ່ເຊດີກວ່າ. ເຊດິນບໍ່ອ່ອນ ຕັກເອົາເອງເນາະ. ຍັງສອງ ສີ່ສອບແລ້ວ ນ້ອງເບີຍວ່າຍັງສອງ. ເອົາໄປໝົດແລ້ວນະທາງເທິງ ຈະເອົາແຕ່ບ່ອນດຽວ ຈະເປັນຄຸມເອົາຊື່ໆ. ໝາກຫີນສີ່ສອບ ອ້າຍແກ້ວ. ຫຶ? ໝາກຫີນກະສີ່ຖັງ ຖັງລະ 30 10 ຖັງ 300,000 ພີ່ນ້ອງເອີຍ 300,000. ຫຼັງຈາກນັ້ນເຮົາກະຊື້ດິນບລັອກອີກ ດິນບລັອກນີ້ເຮົາຊິເອົາອັນ 40 ກ້ອນ ພີ່ນ້ອງ. ຍ້ອຍມາລະ ເອີຍ ພ້ອງໃໝ່ ພ້ອງໃໝ່ ເອົາອອກອັນນະ. ນີ້ສານໝ່ອງມັນເຫ່ຍ ນີ້ສານໝ່ອງມັນເຫ່ຍໜ້ອຍໜຶ່ງນີ້. ເອົາອີກເຄິ່ງຖັງພໍ. ນີ້ສານໝ່ອງມັນເຫ່ຍໜ້ອຍໜຶ່ງນີ້ແກ້ວ. ສານຊະ ສານຊິ. ພໍ ພໍ ສັບກັນໄດ້ ພໍ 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 ພໍ. ເອົາເຊ. ນະ ແນວໃດກວ່າ ບໍ່ຄືນະເນາະ. ເອົາບໍ່ຫຼິ້ນເຂົາບໍ່ມ່ວນນະ. ເອົາ ຍັງຄັ້ງສຸດທ້າຍ ອົດເອົາ. ເອົາ ພີ່ນ້ອງ ບັດນີ້ເຮົາກໍຊິໄປເອົາຫີນອີກເນາະ ຫີນ ເຮົາຈະເອົາຫີນຕົວນັ້ນເນາະ ຈະເອົາຫີນຕົວນັ້ນເອົາໄປເທປູນ. ເອົາ ພີ່ນ້ອງ ຫຼັງຈາກເອົາອັນນັ້ນແລ້ວ ເຮົາກໍເອົາຕົວນີ້ອີກເນາະ ແລ້ວເຮົາກໍຊິເອົາດິນບລັອກໃນນີ້ອີກ ພີ່ນ້ອງ. ແຕ່ວ່າຕອນນີ້ເພິ່ນຍັງ ເວົ້າງ່າຍໆວ່າ ທາງອ້າຍແກ້ວຍັງຟອງດິນຊາຍກັບໝາກຫີນ. ດິນຊາຍເຮົາເອົາຫົກສອກ ຫຼືວ່າຫົກຖັງ ຫີນນີ້ເຮົາເອົາສີ່ ພີ່ນ້ອງເນາະ ເພາະວ່າເຮົາຕ້ອງໃສ່ຫີນຫຼາຍໆແດ່ ຢ້ານມັນ ເວົ້າງ່າຍໆວ່າຢ້ານມັນເພເນາະ ເພາະວ່າເມືອງນ້ຳຕົ້ນນ້ຳຊອກເນາະ ມັນກໍຕ້ອງໃສ່ຫີນເນາະ. ປູນກໍເຮົາຊິຊື້ໃຫ້ມັນຄົບເລີຍ ພີ່ນ້ອງເອີຍ. ປູນຂຽວເຮົາຈະຊື້ສອງສອບ ປູນແດງຈະສອງສອບເນາະ ເປັນສີ່ສອບຄືກັນ. ກັດແຂ້ວໄປເລີຍນີ້. ພໍແຮງເນາະ ນ້ອງເບີຍເນາະ ພໍແຮງເນາະ ມັນໜັກ. ເຮົາໃຫ້ອ້າຍແກ້ວກັບນ້ອງເບີຍເຮັດ ພີ່ນ້ອງເອີຍ ຕົວນີ້ເນາະ ເປັນບລັອກເນາະ ໃຫ້ອ້າຍແກ້ວກັບນ້ອງເບີຍໂຈະບາດນີ້. ສອງ ຢຸດ 10 ນີ້ ທາງນີ້ ເຮົາເຮັດແຖວລະ 10 ເລີຍນ້ອງເບີຍ ປົງເທິງເລີຍ ອ້າຍເສຍມ້ຽນ. ເພາະວ່າເຮົາຊິຊື້ໄປ 40 ກ້ອນ ພີ່ນ້ອງເອີຍ. ເບິ່ງ ເຮົາຊິຄິດໄລ່ເບິ່ງກ່ອນເດີ ອ້າຍແກ້ວ 30 ນີ້ອາດຈະພໍໄດ໋ເຮົາວ່າ ພີ່ນ້ອງເອີຍ 30 ອາດຈະພໍ. ເອົາຈັກກ້ອນ? ດຽວນັບເບິ່ງກ່ອນ ອ້າຍແກ້ວ ເອົາມາໃສ່ດູ ອັນແຖວນີ້ໃຫ້ມັນເຕັມເສຍ ໃຫ້ມັນເປັນ 20 ແຖວນີ້. ສອງ ສີ່ ສອງ ສີ່ ຫົກ ເຈັດ ແປດ 10 12 14 16. ເອົາມາ ໃສ່ 20 ແຖວນີ້ ເອົາມາຍັງສີ່ ຄົບເລີຍ. ຍັງສີ່ ໜຶ່ງ ສອງ ສາມ ສີ່ ຫ້າ ຍັງສີ່ ເປັນ 40 ພີ່ນ້ອງເອີຍ. ສອງ ສີ່ ຫົກ ແປດ 10 12 14 16 ໂອເຄ 40. ອ້າວ 40 ກ້ອນພໍ ພີ່ນ້ອງເອີຍ. ເຮົາຊິຕໍ່ໃຫ້ນ້ອງເບີຍ ແລ້ວກະຍັງອີກປູນໃນບັດນີ້ ຍັງປູນຂຶ້ນໄປເອົາໃນເທິງອີກແຫຼະ. ຮະ? ຈັກລູກ? ຮະ? ຈັກລູກ? ປູນຫະ? ປູນສີ່ລູກ. ບໍ່ວ່າເຂົາບໍ່ມາສົ່ງໃຫ້ເນາະ. ສີ່ລູກ. ໄປສະຕາດເຄື່ອງເບີຍ. ບ່າວສັນຍາເປັນຄົນຂັບລົດໄຖ ອ້າຍແກ້ວໃຫ້ເພິ່ນນັ່ງພັກຜ່ອນ ພີ່ນ້ອງເອີຍ ເພິ່ນເມື່ອຍ. ເບິ່ງເດີ ອັນນີ້ 40 ແຖວນີ້ຫັ້ນ 20 20 ເບື້ອງລະ 10 ເດ້. ໄປໄລ່ເບິ່ງໂຕນີ້ໃຫ້ເພິ່ນເບິ່ງ ພີ່ນ້ອງເອີຍ. ອັນນັ້ນຊື້ໃໝ່ບໍ່ ລົດໄຖນີ້? ແມ່ນ ຊື້ໃໝ່. ເບິ່ງ ຊິໄປເອົານ້ຳໃຫ້ນ້ອງເບີຍກັບອ້າຍແກ້ວເພິ່ນກ່ອນ. ໄປໄລ່ນຳກັນແໝ ນີ້ ເອົາສະຕິງນີ້ ເຢັນໆ ປາບອັນນັ້ນໃຈນ້ອງເບີຍ ພີ່ນ້ອງເອີຍ. ເອົາສະຕິງ ເອົາອ້າຍແກ້ວ ສະຕິງ ໃຫ້ເພິ່ນໄລ່ບັດນີ້. 420,000 420,000 ເປັນຫ້າ ຫົກ ເຈັດ 720,000. ເປັນເທົ່າໃດ? ກ້ອນ 5,000 40 ກ້ອນບໍ່? 40 ກ້ອນ ກະຫ້າ ສີ່ 20 200,000 ແລະ ຫີນນີ້ 300,000 ເນາະ. ແມ່ນ. 300,000 ໃສ່ 400,000 ເປັນ 700,000 ບໍ່ແມ່ນ 200,000 ດິນບລັອກຫັ້ນເນາະ. 200,000 ໃສ່ 300,000 ເປັນ 500,000 ແມ່ນ. ແລະປູນນີ້ເດ້? ປູນນີ້ 420,000 420,000 ແມ່ນ. 420,000 ໄປໃສ່ກັບ 500,000 500,000 920,000 ເປັນ 920,000 ພີ່ນ້ອງເອີຍ ລວມໝົດ 920,000 ເນາະ. ລວມໝົດເດ້ເອື້ອຍ ໃສ່ສະຕິງອີກ ເປັນ 950,000 ເປັນ 950,000 ກ່ຽວກັບລົມໃຫ້ຊອດ 10 ຊີ້ເນາະ. 950,000 ເກືອບຮອດລ້ານ ພີ່ນ້ອງເອີຍ. ແມ່ນ. ເກືອບຮອດລ້ານເນາະ ກໍຖືວ່າຫຼາຍເຕີບເນາະ ອ້າຍແກ້ວເນາະ. ໂດຍ. ເຄື່ອງຄຸມື້ນີ້ເນາະ. ແມ່ນ ເຄື່ອງ 900,000 ປາຍ ພີ່ນ້ອງເບິ່ງນີ້. ໂດຍ ແມ່ນ. ມັນກະແພງເບິດ. 950,000 ເນາະ. ໂດຍ. ອ້າວ ບໍ່ມີ 50 ໄປທອນມາໃຫ້ຂ້ອຍນັບດູ. ເຈັດ ແປດ ເກົ້າ 10 ທອນ 50 ກ່ອນ. ແມ່ນ ນີ້ ເຄື່ອງ 900,000 ທັງໝົດ 920,000. ຄັນວ່າຈ້າງຊ່າງນີ້ ປ້າ ແຮ່ງໝົດຫຼາຍເນາະ ແກ້ວເນາະ. ແມ່ນ. ຖືກບໍ່ເຮົາວ່າ? ແມ່ນ. ເພາະວ່າເພິ່ນຊິໄລ່ຄ່ານັ້ນຄ່ານີ້ ແຮ່ງໜັກເນາະ. ຢ່າ ບໍ່ມີຕໍ່ວ່າເລີຍ. ບໍ່ມີໝ່ອງຕໍ່ວ່າເລີຍ ຂະໜາດທໍ່ຊື່ໆເນາະ ນ້ອງເບີຍ. ທໍ່ໜຶ່ງເທົ່າໃດນະ? ທໍ່ໜຶ່ງຫັ້ນ 210,000 ຍັງບໍ່ທັນໄດ້ຈ່າຍເດ້ຫະ 17 ທໍ່ ຖືກຢູ່ 3 ລ້ານປາຍ. ບໍ່ໄດ້ເຈົ້າໄປລວມໄອ້ທາງໂຕນີ້ເດ້. ກໍບໍ່ເປັນຫຍັງ. ບໍ່ ສົມມຸດວ່າ ແມ່ນ ເມື່ອນີ້ລົງມືເລີຍເນາະ ແກ້ວເນາະ. ໂດຍ ໂດຍ. ເນາະ ນ້ອງເບີຍເນາະ. ແມ່ນ ພີ່ນ້ອງ ຢາກໃຫ້ມັນແລ້ວລະຫວ່າງເຮືອນອ້າຍແກ້ວກັບເຮືອນນ້ອງເບີຍ ໃຫ້ມັນອັນນັ້ນຫັ້ນນະ ອ້າຍແກ້ວ ໃຫ້ບໍ່ເຈົ້າຢູ່ຖົມທີ່ໃຫ້ມັນຢູ່ ເວົ້າງ່າຍໆຫັ້ນນະ. ເອົາ ໂອເຄ ພີ່ນ້ອງ ຄືວ່າພື້ນທີ່ໃຜພື້ນທີ່ມັນ ໃຫ້ມັນຢູ່ແບບດິນບໍ່ເຊາະກັນຫັ້ນນະ. ດິນບໍ່ເຊາະເລີຍເນາະ ອ້າຍແກ້ວເນາະ. ແມ່ນ ເທື່ອ ເອົາ ເປັນໄດ້ ດີໃຈບໍ່ອ້າຍແກ້ວ? ຮະ? ດີໃຈບໍ່ເຈົ້າ? ດີໃຈ. ນ້ອງເບີຍເດ້ຊະ? ດີໃຈ. ໂອ້ ບໍ່ ເທື່ອ ເອົາ ນ້ອງເບີຍວ່າດິນຂ້ອຍຫາຍໄປໃສໝົດເລີຍ. ມັນຖະຫຼົ່ມເນາະ ມັນຖະຫຼົ່ມເນາະ. ແມ່ນ. ໂດຍ. ໄປສະຕາດເຄື່ອງນ້ອງເບີຍ. ອ່ະ ພີ່ນ້ອງເອີຍ ຮອດແລ້ວບັດນີ້ ບ່າວສັນຍາຂັບລົດໃຫ້ແກ້ວ ເອົາ ເບີຍ ໄປລົງໄປຮັບໄປ ຊິໂຍນໃຫ້. ນີ້ໆ ກ້ອງນີ້ກໍໄດ້ ອ້າຍແກ້ວ ອັນດິນບລັອກຫັ້ນ ກ້ອງນີ້ ນີ້ເນາະ. ແມ່ນ ມາພີ້ ມາພີ້. ເອົາລົງນີ້ ເອົາໄວ້ ເອົາໄວ້ ເພາະວ່າເຮົາຊິໄດ້ໃສ່ທໍ່ໃນນີ້ເນາະ ໃຫ້ອ້າຍແກ້ວກັບນ້ອງເບີຍຂຸດຊ່ອຍກັນ ພີ່ນ້ອງເອີຍ ແລ້ວກໍບ່າວສັນຍາເນາະ ສາມຄົນ. ຄັກແລ້ວບາດນີ້. ລວມທັງໝົດພໍດີ 950,000 ເນາະ ອ້າຍແກ້ວ. ໂດຍ. 950,000 ຍັງອີກອັນ ບໍ່ຫຼາຍກໍຮອດລ້ານໜຶ່ງ ພີ່ນ້ອງເອີຍ. ນັ້ນ ບໍ່ກ້ອງ ບໍ່ກ້ອງເທິງ ບໍ່ກ້ອງເທິງ ຢ່າມັນ. ບັກອັນນີ້ມັນບໍ່ໄດ້ແຂງແນ່ເນາະ ອ້າຍແກ້ວເນາະ. ໂດຍ ເວົ້າງ່າຍໆເນາະ ບໍ່ໄດ້ແຂງ. ແມ່ນບໍ່ ກ້ຽງເຮົາອັນນີ້ຫະ ອ້າຍແກ້ວນີ້? ແມ່ນ ຂອງເຮົາໄດ້ນີ້ເນາະ. ແມ່ນ. ບໍ່ໄດ້ແຂງ ເວົ້າງ່າຍໆ ພີ່ນ້ອງເອີຍ. ຕອນແລກນີ້ເຮົາກໍຊິເລີ່ມອັນ ເລີ່ມເຮັດ ເລີ່ມເຮັດ ຫຼືຊິເຮັດກາງຄືນເລີຍບໍ່? ບໍ່ໄດ້ເດ້ ມັນບໍ່ແມ່ນແນວ. ຊິເປັນຫຍັງ? ຮ້ອນ. ໂອ້ ພາເຮັດກາງຄືນເລີຍພີ່ນ້ອງເນາະ. ເອົາມາອາກາດເຢັນເນາະ ກາງເວັນຊິວ່າແດດ. ບໍ່ ເອົາກາງເວັນນີ້ລະ ໃຫ້ມັນຄືບ້ານຄືເມືອງແດ່. ເຮັດຫຍັງກະ ເຂົາຊິວ່າພວກນີ້ເປັນຫຍັງນີ້ເນາະ. ແມ່ນ. ໂອ້ຍ ແກ້ວກັບນ້ອງເບີຍ ອັນ ມີຄວາມສຸກມື້ນີ້ ພາກັນຫົວໝົດມື້. ເອົາ ກໍເຮັດຂອງເຮົາເອງເນາະ. ເອົາລົງໂຕນີ້ບາດນີ້. ໃຜຊິວ່າເຮົາເນາະເບີຍເນາະ. ເອົ້າ ມັນໜັກແຮງເນາະນ້ອງເບີຍເນາະ. ອີຫຍັງນະ ຫີນ. ແຕ່ພໍດອກນ້ອງເບີຍຈັ່ງເຮັດຊິໜັກໆນະ. ແຕ່ເກົ່ານ້ອງເບີຍນີ້ ໂອ້ຍ ແຂງແຮງຂະໜາດ ພີ່ນ້ອງເອີຍ. ເຮົາຊິເທທາງໜ້ານີ້ສອງສອບ ທາງຫຼັງສອງສອບ ພີ່ນ້ອງເອີຍ ບ່ອນນ້ຳຕົ້ນເນາະ ເພາະວ່າເຮົາບໍ່ຢາກໃຫ້ມັນເປັນໜອງ. ຊິເຮັດແບບມາດຕະຖານໃຫ້ນ້ອງເບີຍກັບອ້າຍແກ້ວເລີຍ. ມີແຕ່ປູນນີ້ ເຮົາໃສ່ລໍ້ເຂັນເອົາ ເອົາໄປໄວ້ຢູ່ຕະລ່າງພຸ້ນແຫຼະປູນ. ບາດເຮົາຢາກປະສົມຈັ່ງຄ່ອຍເອົາອອກ ແມ່ນບໍ່ອ້າຍແກ້ວ? ໂດຍ. ຄັນເຮົາຢາກໄວ້ໃນນີ້ ໂອ້ຍ ຝົນຮຳມື້ແລງນີ້ ອັນຕະລາຍເລີຍ ເຮັດບໍ່ໄດ້ເລີຍເນາະອ້າຍແກ້ວ. ໂດຍ ມັນແຂງກ່ອນ. ອັນນີ້ກໍຈະເປັນປັດໄຈຜູ້ໃຫຍ່ຈາກ USA ພີ່ນ້ອງເອີຍ ແມ່ສະວີວັນເພິ່ນເນາະ. ຍັງປູນບໍ່ບາດນີ້? ແມ່ນ. ມີແຕ່ໄປເອົາລໍ້ເຂັນມາເລີຍ. ດຽວເຈົ້າຊິແບກເອົາບໍ່? ໂອ້ ແບກບໍ່ໄດ້ໄດ໋ ມັນຄັນນ້ອງເອີຍ. ເອົາລໍ້ເຂັນມາ. ຢ້ານວ່າເນາະ. ແມ່ນ ມັນຄັນ. ອັນນີ້ສອບລະແສນ ໂຕນີ້ຫັ້ນສອບແສນປາຍເນາະ. ແສນເທົ່າໃດ? 110,000 ຫຼື 120,000? 110,000 ບໍ່? ສອບ 110,000. ກໍຊິແພງກວ່າກັນເນາະ. ແພງກວ່າກັນ. ກໍຕໍ່ລູກປູນກໍເທົ່າກັນແຫຼະເນາະ. ບໍ່ ອັນນີ້ມັນເປັນອັນຊີມັງກັບກະທິງແດງເດ້. ແມ່ນ ກໍປະສົມກັນເນາະ. ໂຕນີ້ຊີມັງອັນກັບກະທິງຂຽວບໍ່? ອັນນີ້ສີຂຽວ. ປູນຂຽວໂຕນີ້ເດ້. ອັນນີ້ປູນແດງ ມັນຈະບໍ່ຄືກັນພີ່ນ້ອງເອີຍ. ຕະລ່າງເສັດ ບາດນີ້ຊິໄວ້ໃນໃສກໍ ໄວ້ຕະລ່າງອ້າຍແກ້ວບໍ່ເນາະ ຫຼືຕະລ່າງນ້ອງເບີຍ ມັນບໍ່ມີໝ່ອງໄວ້ເດ້. ໄວ້ຕະລ່າງອ້າຍແກ້ວເນາະ ອ້າຍແກ້ວ ທາງນີ້ເນາະ. ໄວ້ໃນໃສກໍໄວ້ໄດ້ໝົດ. ເອົາ ພີ່ນ້ອງເອີຍ ຊິຫາເບິ່ງໝ່ອງໄວ້ກ່ອນເນາະ. ເອົາ ໝົດພີ່ນ້ອງເອີຍ ບາດນີ້ໄປໄວ້ຕະລ່າງເຮືອນອ້າຍແກ້ວເນາະ. ຫຼັງຈາກເຊົາເມື່ອຍແລ້ວ ເຮົາກໍຊິເອົາລົງທໍ່ເລີຍກັບເຂົາອ້າຍແກ້ວເນາະ. ກ້ອຍເອົາປູນເຄິ່ງໜຶ່ງພີ່ນ້ອງ ເອົາໄປເລີຍນີ້ ເປັນແຖວໄປເລີຍນີ້ເນາະ. ເຮົາກໍຊິເລີ່ມເຮັດເລີຍພີ່ນ້ອງ ຕອນປະມານ 4-5 ໂມງເນາະ. ຂັບເຂົ້າໄດ້ບໍ່ແກ້ວ? ໄດ້ບໍ່? ຢ່າເລີຍອັນນັ້ນໄດ໋ ເລີຍຄຸ້ມອັນນັ້ນບໍ່ໄດ້ໄດ໋. ໂອ້ ມາ ນີ້ເພິ່ນເຕີມແລ້ວ ເຕີມແລ້ວ. ແກ້ວກໍຊິໄປໄວ້ລົດໄຖພີ່ນ້ອງເອີຍ ບາດນີ້ ຂາມາບໍ່ສັນຍາຂັບ ເພາະວ່າເພິ່ນກໍບໍ່ແຂງປານໃດເນາະ. ໄປໄວ້ແລ້ວ ມີແຕ່ບາດນີ້ເຮົາກໍຊິເລີ່ມລົງມືເຮັດພີ່ນ້ອງເອີຍ ເລີ່ມລົງມືເຮັດເນາະ. ເອົາ ພີ່ນ້ອງເອີຍ ເຮົາວ່າຊິໄດ້ຂຸດທໍ່ກັບນ້ອງເບີຍເນາະ ພໍດີລົດເພິ່ນກໍໄດ້ມາສົ່ງທໍ່ເລີຍເນາະ. ບ່າວສັນຍາກໍຊິໄດ້ຈ່າຍເງິນໃຫ້ເພິ່ນເລີຍພີ່ນ້ອງເອີຍ. ມາແລ້ວຕອນນີ້ເນາະ ເພິ່ນກຳລັງຊິຖອຍເຂົ້າ. ໂອ້ ມາແລ້ວພີ່ນ້ອງເອີຍ ນີ້ເນາະ. ມີແຕ່ຊິໃຫ້ນ້ອງເບີຍແຫຼະມາໂຈມນຳເພິ່ນພີ່ນ້ອງເອີຍ. ນ້ອງເບີຍ ນ້ອງເບີຍ ມາພີ່ນ້ອງ. ວ່າຊິໂທສັ່ງອັນນັ້ນຫຍັງແຫຼະ ດິນບລັອກນຳເຂົາເຈົ້າວ່າມາແຫຼະ ກໍເລີຍບໍ່ໄດ້ສັ່ງ. ອໍ ຂ້າງໜ້າກໍໄດ້. ບໍ່ ໄດ້ແລ້ວເດ້. ອໍ ໄດ້ແລ້ວ ສັ່ງບໍ່ໄດ້ຫຼາຍດອກ. ກໍເລີຍວ່າໃຫ້ຕິດລົດມານຳເລີຍ ຄິດວ່າ ແຕ່ເຂົາເຈົ້າວ່າມາແລ້ວ ກໍເລີຍວ່າໄປເອົາມາແຫຼະ. ເບິ່ງເພິ່ນເອົາລົງ ພີ່ນ້ອງ ເພິ່ນຊິເຮັດແບບໃດເນາະ. ສອງ ສີ່ ຫົກ ເຈັດ ເຮັດໄປໄດ້ ຈົມລົງເລີຍບໍ່ນີ້ຮະ? ໂອ້ ໄດ້ບໍ່? ໄດ້ ມື້ເຊົ້ານີ້ກໍຄຳສອງຄົນເນາະ. ມື້ເຊົ້ານີ້ໄດ້? ອໍ ກັບເຈົ້າຕິ? ແມ່ນ. ອໍ ເອົາຂຶ້ນບາດນີ້ ເຮັດລອງເບິ່ງດູ. ເອົາ ສາມຄົນບາດນີ້. ເຮົາບໍ່ມີມືກ້ອງ ພີ່ນ້ອງ ສາຊິ ເອົາເລີຍ ຕີນເດີ ຕີນເດີ. ໂອ້ ໄລ່ລົງພຸ້ນເລີຍ ບຶ້ມເລີຍເດ້ນີ້ເນາະ. ຢຸດ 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 ເບກ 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 ເບກ. ນີ້ ລະວັງເດີ ລະວັງເດີ. ຍໍນີ້ໄດ້ບໍ່ ສອງຄົນນີ້ ຄິດວ່າ? ໄດ້ ແຕ່ວ່າໜັກ. ໄດ້ເນາະ. ຍໍໄດ້ຢູ່ ແຕ່ວ່າໜັກ. ໄດ້ຢູ່ ແຕ່ວ່າໜັກ ເພິ່ນວ່າ. ເອົ້າ ແລ່ນລົງພື້ນແລ້ວບາດນີ້. ຮອດບໍ່ 100 ຈະວ່າອ້າຍ? 70-80 ໂລ. 70-80 ເນາະ. ເຮົາຊິໄດ້ຫາມສາມຄົນ ນ້ອງເບີຍ ນ້ອງແກ້ວນີ້ກໍໄຄແດ່ພີ່ນ້ອງ ມັນສາມຄົນເນາະ ມັນກໍຊິງ່າຍໄປໜ້ອຍໜຶ່ງ. ໂອ້ ໄດ້ຍິນແລ້ວເຂັດແຂ້ວ ເຂັດແຂ້ວມານັ່ງແກດນີ້. ເຮັດໄປຈັ່ງໃດ? ເຂັດແຂ້ວ ຄົບແລ້ວໄໝ? ພີ່ນ້ອງເອີຍ. ອ້າວ ສາມທໍ່ສຸດທ້າຍ ໂອ້ ເຂັດແຮງເດ້ ເຂັດແຮງເດ້. ໄປໄດ້ຫົນທາງດີຢູ່ບໍ່ອ້າຍ? ຫົນທາງດີໝົດແລ້ວເນາະ. ທາງດີໝົດແລ້ວ ໝົດແລ້ວ. ແຕ່ໜອງບົວມານີ້ແຈບຢູ່ບໍ່? ບໍ່ແຈບແລ້ວບໍ່? ທາງດີໝົດແລ້ວ ໝົດແລ້ວເນາະ. ຄິດວ່າຊິເມືອທາງໜອງບົວ ຄືຊິເມືອບໍ່ໄດ້ແລ້ວເນາະ. ເມືອທາງໃດຊັ້ນ? ນີ້ ລັດຕັງໄວ້ໂຄກພີ້. ຢ້ານບໍ່ເຫັນເສັ້ນທາງເລີຍ ບໍ່ເຫັນບໍ່? ຮະ? ຢ້ານບໍ່ເຫັນເສັ້ນທາງເລີຍ. ບໍ່. ບັດນີ້ເຮັດເຮືອນໃຫ້ຜູ້ນີ້ເນາະ ບັດນີ້ເນາະ. ໂດຍ ບໍ່ ເຮົາມີແຕ່ເຮັດທໍ່ ພາລະກິດເຮົາຄືເຮັດແຕ່ທໍ່ນີ້ແຫຼະ. ເຮັດເຮືອນກະມີຜູ້ຕ່າງຫາກອີກມາເຮັດ. ຜູ້ຕ່າງຫາກບໍ່? ໂດຍ. ອຶບ ເອົາ ຄັກແລ້ວພີ່ນ້ອງເອີຍ ບັດນີ້ ມີແຕ່ທໍ່ງາມໆມານຳຫຼັງນະ. ຜະລິດເມື່ອກີ້ນີ້. ມັນສົບເຂົ້າກັນຢູ່ບໍ່ນີ້? ເຂົ້າຢູ່ເນາະ ເລິງ ເຂົ້າ ແລ້ວເຮົາກໍຄ່ອຍປູນ. ແມ່ນຫັ້ນແຫຼະ ເຮົາກໍທຳເບິ່ງນີ້ແຫຼະ ພີ່ນ້ອງເອີຍ. ເອົາ ເງິນ ຈ່າຍເງິນໃຫ້ເພິ່ນ. ເອົາ ນ້ອງເບີຍ ໃຫ້ນ້ອງເບີຍເປັນມືກ້ອງ ໄລ່ນີ້ກໍໄດ້ອ້າຍ. ເທົ່າໃດ? ໂອ້ ມີໃບບິນອີກເນາະ. ມີແລ້ວ ຢ້ານຫົວໜ້າວ່າໂກງ ຢ້ານຫົວໜ້າວ່າໂກງເນາະ. 3 ລ້ານ 5 ແສນ 3 ລ້ານ 5 ແສນພັນກີບເນາະ. ອັນນີ້ເຮົາກໍຊິໄດ້ຈ່າຍເພິ່ນກ່ອນພີ່ນ້ອງເອີຍ. 3 ລ້ານ 5 ແສນ 70. ແມ່ນແຫຼະ ອັນນີ້ລະນ້ອງເບີຍ ຜູ້ຫຼໍ່ໆນີ້ແມ່ນແຫຼະ. ຜູ້ຫຼໍ່ ໆ ໂດຍ ມາກ່ອນອ້າຍ. ເອົາໄມ້ຂຶ້ນຄັບ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ຄົບບໍ່? ສອງ ສາມ ຫົກ ເຈັດ ແປດ ເກົ້າ 10. ຍັງ 70 ເນາະ. ເອົາ ຜູ້ນັ້ນໄດ້ຊື່ນ້ອງເບີຍບໍ່ແມ່ນເນາະ? ບໍ່ ຜູ້ນັ້ນອ້າຍແກ້ວ. ໂອເຄ ຂອບໃຈ ຂອບໃຈ. ໄປ ເຊັ່ນກັນ ເດີນທາງປອດໄພ. ຊື່ຊ່ອງຈັ່ງໃດນະ ຊື່ຊ່ອງ? ສັນຍາຖິ່ນເມືອງຊົນ. ສັນຍາຖິ່ນເມືອງຊົນເນາະ. ໂດຍ. ໂອເຄ ຂອບໃຈ. ເອົາ ພີ່ນ້ອງເອີຍ ບັດນີ້ຫຼັງຈາກເຮົາຈ່າຍເງິນແລ້ວ ເພິ່ນກໍຊິໄດ້ກັບບ້ານກັບຊ່ອງ ພີ່ນ້ອງເອີຍ. ເປັນໃດ ເມື່ອຍບໍ່ນ້ອງເບີຍ? ເມື່ອຍຢູ່. ເມື່ອຍເນາະ. ແມ່ນ. ເຫື່ອໄຫຼຂີ້ໄຂ່ຍ່ອຍເນາະ. ແມ່ນ. ແມ່ນ ພີ່ນ້ອງເອີຍ. ໃສ ໂອ້ ຂີດໝົດເລີຍ. ມັນຂີດເນາະ. ແມ່ນ. ແມ່ນ ເຈົ້າພັກຜ່ອນໜ້ອຍໜຶ່ງແລ້ວອາບນ້ຳເດີ. ໂດຍ. ຈັກໜ່ອຍແລ້ວເຮົາໄປຊື້ເກີບ ເກີບໂບກກັບເກີບອັນກະສ້າງ ພີ່ນ້ອງເອີຍ. ເກີບໂບກນີ້ເຮົາຈະໄດ້ເອົາສອງຄູ່ ເພາະວ່າບ່າວສັນຍາຊິເຮັດກັບນ້ອງເບີຍເນາະ. ບາງທີກໍຊິເອົາສາມຄູ່ ຊິໃຫ້ແກ້ວຄູ່ໜຶ່ງ ພີ່ນ້ອງເອີຍ ເພາະວ່າເຮັດສາມຄົນເນາະ ນ້ອງເບີຍເນາະ. ໂດຍ. ຢ້ານມັນ ຢ້ານປູນກິນ ເວົ້າງ່າຍໆ ເພາະວ່າໃຫ້ໃສ່ໝົດຄູ່ຄົນ ພີ່ນ້ອງ ເພື່ອອັນນັ້ນ ມັນເປື້ອນ ເວົ້າງ່າຍໆເນາະ. ໂດຍ. ມັນເປື້ອນ. ເອົ້າ ພີ່ນ້ອງ ອັນນີ້ກໍຄືເຮົາຊິໄດ້ບອກເນາະ ຜູ້ເຈົ້າຂອງສັດທາ ນ້ອງເບີຍ. ໂດຍ. ກໍຄືແມ່ສະວີວັນຈາກ USA ທາງເຮົາກະບໍ່ມີຫຍັງຕອບແທນບຸນຄຸນເພິ່ນແມ່ນບໍ່? ໂດຍ. ມີແຕ່ຄຳອວຍໄຊໃຫ້ພອນໃຫ້ແມ່ເພິ່ນ ພີ່ນ້ອງເອີຍ. ເອົ້າ ໂດຍ. ຂອບບຸນຂອບຄຸນເດີ ທາງແມ່ ສະວີວັນ ສະວີວັນ ຢູ່ USA USA ທີ່ຍື່ນມືມາຊື້ທໍ່ໃຫ້ນ້ອງອາເບີຍ ຂໍໃຫ້ເຈົ້າຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຂໍໃຫ້ເຈົ້າມີແຕ່ຄວາມສຸກຄວາມຈະເລີນ. ຂໍໃຫ້ເຈົ້າມີແລ້ວໃຫ້ມີຫຼາຍກ່ອນເກົ່າ ທານມື້ເຊົ້າໃຫ້ໄຫຼເຂົ້າມື້ແລງ. ສາທຸ ສາທຸ. ເອົ້າ ເຮົາກະຊິອວຍພອນໃຫ້ແມ່ສະວີວັນອີກ ພີ່ນ້ອງ. ຈັ່ງໃດກໍຂອບອົກຂອບໃຈທັງແມ່ເພິ່ນທີ່ໃຫ້ບ່າວສັນຍາເປັນສະພານບຸນໃຫ້ ພີ່ນ້ອງເອີຍ. ເຮົາກໍບໍ່ມີຫຍັງຫຼາຍ ມີແຕ່ຄຳອວຍໄຊໃຫ້ພອນໃຫ້ແມ່ເພິ່ນ ພີ່ນ້ອງເອີຍ. ສາທຸເດີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມດັ່ງມະໂນຫວັງເດີແມ່ເດີ. ຊື່ວ່າໂພຍພາຍຫຍັງ ຢ່າສູ່ມີດອກມາໃກ້ ຂໍໃຫ້ເງິນຄຳລົ້ນເຕັມຖົງດອກລົ້ນໄຖ່ ຄວາມເຈັບໄຂ້ກໍໃຫ້ເວັ້ນ ເວນຮ້າຍຢ່າສູ່ມີ. ບຸນກຸສົນສ່ວນນີ້ ຂໍໃຫ້ເປັນບັນໄດແກ້ວ ສະພານທອງດອກຮອງໜັງ ໃຫ້ສຳເລັດໃນຄວາມຫວັງ ດັ່ງມະໂນນຶກໄວ້ ສົມເຈົ້າປາດຖະໜາເດີແມ່ເດີ. ສາທຸ ອາຍຸ ວັນໂນ ສຸຂັງ ພະລັງ ໝັ້ນຍືນ ໝັ້ນຍືນ.